ໄຫຼຖ້ວມກ້ອງຕາລ່າງໂຮງແຮມ. ສະບາຍດີທຸກຄົນ, ຕອນເຊົ້າຂອງວັນທີ 1 ເດືອນ 7 2025 ເນາະ ຢູ່ທີ່ນ້ຳຊອງໃຈກາງ ເມືອງວັງວຽງ ແຂວງວຽງຈັນນີ້ຂຶ້ນເລີຍເນາະ ຫຼັງຈາກທີ່ວ່າຝົນຕົກໜັກເນາະ ໝົດຄືນເລີຍເນາະ. ຢູ່ຕໍ່ໜ້ານີ້ເນາະ ຈະເປັນໂຮງແຮມເນາະ ຊຶ່ງວ່າຕອນນີ້ນ້ຳໄຫຼຖ້ວມກ້ອງຕາລ່າງໂຮງແຮມຢູ່ຕໍ່ໜ້ານີ້ເນາະ. ປົກກະຕິແລ້ວກໍຈະຖ້ວມຕະຫຼອດປີຢູ່ແລ້ວເນາະ ຢູ່ຈຸດນີ້ເນາະ ຖ້າຫາກນ້ຳຂຶ້ນນີ້ເນາະ ກໍຂຶ້ນຫຼາຍພໍສົມຄວນເນາະ ແຕ່ວ່າລວມໆແລ້ວກໍຍັງປອດໄພຢູ່. ຖ້າຫາກຝົນບໍ່ຢຸດຕົກເນາະ ກໍຕົກຕິດຕໍ່ກັນສອງສາມມື້ນີ້ ຄາດວ່າເສັ້ນທາງລຽບແຄມແມ່ນ້ຳຊອງນີ້ ແລ້ວກໍບໍ່ວ່າຈະເປັນບ້ານພັກໂຮງແຮມເນາະ ຮ້ານອາຫານຕັ້ງຢູ່ລຽບແຄມແມ່ນ້ຳຊອງ ໜ້າຈະຖ້ວມໝົດເລີຍເນາະ. ກະເຊິ່ງວ່າກໍບາງປີເນາະ ບາງປີນີ້ກໍຈະຖ້ວມເນາະ ແຖວເສັ້ນທາງນີ້ຈະຖ້ວມໄປໝົດເນາະ ບາງປີເນາະ. ເຊິ່ງວ່າຕອນນີ້ກໍລວມໆແລ້ວກໍຍັງປອດໄພຢູ່ເນາະ ກໍຈະຖ້ວມແຕ່ຈຸດທີ່ຕ່ຳເທົ່ານັ້ນເນາະ. ຕົວຢ່າງຢູ່ຕໍ່ໜ້ານີ້ເນາະ ຕໍ່ໜ້ານີ້ກໍຈະເປັນໂຮງແຮມເນາະ ທີ່ຢູ່ລຽບແຄມແມ່ນ້ຳນີ້ ຢູ່ຈຸດຕ່ຳທີ່ສຸດເນາະ ຈຸດນີ້. ສະນັ້ນນ້ຳກໍຈະຖ້ວມ. ຕອນເຊົ້າໆເນາະ ປະມານ 5-6 ໂມງນີ້ ນ້ຳຂຶ້ນຫຼາຍກວ່ານີ້ເນາະ ເຊິ່ງວ່າຕອນນີ້ກໍລົດລົງປະມານໜຶ່ງແລ້ວເນາະ ເນື່ອງຈາກທີ່ວ່າຝົນເຊົາຕົກ. ຖ້າຝົນບໍ່ເຊົາຕົກນີ້ ຄາດວ່າໜ້າຈະບໍ່ລົດລົງເນາະ ມີແຕ່ຈະເພີ່ມຂຶ້ນ. ເຫັນເນາະ ຢູ່ຕໍ່ໜ້ານີ້ເນາະ ຕໍ່ໜ້ານີ້ຈະມີໂຮງແຮມໃຫຍ່ຫຼາຍໆໂຮງແຮມເລີຍ ໂຮງແຮມລະດັບສີ່ຫ້າດາວເນາະ ຕັ້ງຢູ່ລຽບແຄມແມ່ນ້ຳຊອງນີ້ ກໍຍັງປອດໄພເນາະແຖວນີ້. ເຖິງວ່າຢູ່ຈຸດຕໍ່ໜ້ານີ້ຈະເປັນນ້ຳຂັງຊື່ໆເນາະ ໂຕນີ້ຈະເປັນຈຸດຕ່ຳເນາະ ຈຸດຕ່ຳຈະເປັນບວກນ້ຳເນາະ. ສະນັ້ນຝົນຕົກເນາະ ຝົນຕົກນ້ຳລະບາຍບໍ່ທັນ ກໍຖ້ວມຂັງແບບນີ້ນະ. ທີ່ເພິ່ນເຮັດຂົວໄມ້ຂ້າມຊົ່ວຄາວ ຢູ່ຈຸດຕໍ່ໜ້ານີ້ເນາະ ຖືວ່າໄຫຼໝົດແລ້ວ ຕອນນີ້ບໍ່ມີແລ້ວເນາະ. ຊ່ວງນ້ຳບໍ່ຫຼາຍນີ້ນະ ເຮົາຈະຂ້າມໄປມາໄດ້ເນາະ ຈະເປັນຂົວໄມ້ເນາະ ເພິ່ນເຮັດຂ້າມຊົ່ວຄາວເທົ່ານັ້ນເນາະ. ແຕ່ວ່າຕອນນີ້ບໍ່ເຫັນລະນະ ໄປໝົດລະ. ແລ້ວກະຕູບທີ່ເພິ່ນຕັ້ງຢູ່ຍ່ານລຸ່ມພຸ້ນນະ ກະຖ້ວມໝົດແລ້ວເນາະ. ກະປົກກະຕິນະ ຊ່ວງຍາມແລ້ງ ຊ່ວງຍາມແລ້ງມັນກະຈະໄປຕັ້ງຕູບຕັ້ງເຕັນເນາະ ນັ່ງຊິວໆຢູ່ແຄມນ້ຳເນາະ. ຊ່ວງຍາມຝົນມາເພິ່ນກໍ ໂຕໃດທີ່ວ່າເພິ່ນກູ້ມ້ຽນຂຶ້ນມາໄດ້ເນາະ ເພິ່ນກໍມ້ຽນໄວ້ເນາະ. ແຕ່ໂຕໃດຈະເປັນຕູບທີ່ວ່າເພິ່ນປະເລີຍ ແລ້ວກໍຈະປະເລີຍເນາະ. ມີບາງຕູບເນາະ ຕູບໄມ້ ຕູບໄມ້ບາງຕູບນີ້ມັນໂດກເນາະ ໂດກແລ້ວເພິ່ນກໍປະເລີຍ. ອັນນີ້ເນາະ ຈົມນ້ຳຢູ່ນີ້ ໜ້າຈະເອົາຂຶ້ນມາບໍ່ທັນເນາະ ໂຕນີ້ເນາະ. ເຫັນມີສາຍໄຟສາຍຫຍັງຂາດ ໜ້າຈະເອົາຂຶ້ນມາບໍ່ທັນເນາະ. ແຖວນີ້ກໍຍັງບໍ່ຖ້ວມເນາະ. ດຽວຈະພາຍ່າງໄປຍ່ານລຸ່ມໆພຸ້ນເນາະ. ເຊິ່ງວ່າຕອນເຊົ້ານີ້ເຫັນບາງຄົນເນາະ ເພິ່ນເອົາຮູບລົງເນາະ ມີບາງຈຸດເນາະ ຈຸດທີ່ຕ່ຳນີ້ນ້ຳຖ້ວມເນາະ ຕາມເສັ້ນທາງນີ້ ຖ້ວມໜ້ອຍໜຶ່ງເນາະ ກໍບໍ່ຖ້ວມຫຼາຍນະ. ແຖວນີ້ກໍຈະມີຮ້ານອາຫານເນາະ ຢູ່ເບື້ອງນີ້ເນາະ ຮ້ານອາຫານ ບ່ອນພັກ ເປັນບັງກະໂລເນາະ ສາມາດມາພັກຢູ່ເບື້ອງນີ້ກໍໄດ້ນະ. ນີ້ຈະເປັນຮ້ານອາຫານນະ ເພິ່ນກໍຂົນເອົາເຄື່ອງເອົາຂອງຫຍັງຂຶ້ນມາໄວ້ທາງເທິງນີ້ໝົດນະ. ອັນນີ້ເປັນບັງກະໂລ ກໍຍັງບໍ່ເຄີຍມາພັກເນາະ ບັງກະໂລຕົວນີ້ ລາຄາໜ້າຈະປະມານ 4-5 ແສນ ປະມານນີ້ເນາະ. ເນາະ ຢູ່ລຽບແຄມແມ່ນ້ຳຊອງນີ້ ກໍເຫັນເພິ່ນມີການພັດທະນາເນາະ ສ້າງທີ່ພັກເນາະ ຂຶ້ນຢູ່ຫຼາຍໆຈຸດເລີຍ ເພາະວ່າຫຼາຍໆຄົນກໍມັກມາພັກຢູ່ແຄມແມ່ນ້ຳເນາະ ຊົມວິວງາມໆເນາະ. ຊົມບັນຍາກາດໃນມື້ຝົນຕົກເນາະ ຄັກເລີຍນີ້ນະ ຝົນຕົກຍ່ອຍໆເນາະ ເຊິ່ງວ່າຕອນນີ້ກໍບໍ່ໄດ້ຕົກໜັກ. ມາຊົມວິວເນາະ ງາມ ກໍຈະເຫັນມີໝອກເນາະ ໝອກປົກຄຸມເນາະ ພູຜາປ່າໄມ້ເນາະ ງາມໆເລີຍ. ປົກກະຕິແລ້ວຄັນຝົນບໍ່ຕົກເນາະ ເພິ່ນກໍຈະມີຂີ່ບອນລູນເນາະ ຫຼືວ່າຈະເປັນພາຣາມໍເຕີເນາະ ຊົມວິວຢູ່ເທດສະບານເມືອງວັງວຽງນີ້ງາມເລີຍ. ຝົນຕົກຊີ້ກະບໍ່ກ້າຂີ່ເນາະ ເພື່ອຄວາມປອດໄພເນາະ ເພິ່ນກະບໍ່ອະນຸຍາດໃຫ້ຂີ່. ນີ້ນະ ຢູ່ຕໍ່ໜ້ານີ້ນະ ຈະເປັນຈຸດສຸມໂຮງແຮມໃຫຍ່ເນາະ ລະດັບສາມ ສີ່ ຫ້າ ປະມານສາມ ສີ່ດາວເນາະ ປະມານນີ້. ທີ່ເຫັນໂຕສູງໆນີ້ ເພິ່ນກໍສ້າງຂຶ້ນໃໝ່ເນາະ ຫາກໍເປີດ ຈະມີຮູບທອບເນາະ ຂຶ້ນໄປເທິງພຸ້ນຊົມວິວ ຊົມວິວ ຈິບເບຍຊິວໆເນາະ ຄັກເນາະ ເພິ່ນຈະມີບາເນາະ ກໍຍັງບໍ່ເຄີຍນະ ເຄີຍຂຶ້ນໄປຊົມ ວ່າຈະລອງຂຶ້ນໄປຊົມວິວເນາະ ຈິບເບຍເບົາໆຢູ່ເນາະ ວ່າຈະຄັກສ່ຳໃດນະ. ຖ້າໄດ້ຂຶ້ນໄປເນາະ ຈະຖ່າຍວິວເນາະ ບັນຍາກາດຢູ່ຕາມແມ່ນ້ຳຊອງນີ້ໃຫ້ຊົມເນາະ ວ່າຈະງົດງາມສ່ຳໃດນະ. ນີ້ນະ ບາງຈຸດກໍບໍ່ຖ້ວມງ່າຍເນາະ ຍັງຫຼາຍຢູ່ນະ ເຊິ່ງວ່າຈຸດນີ້ນະ ກໍຍັງຫຼາຍແມັດຢູ່. ແຕ່ວ່າຕອນເຊົ້າເນາະ ຕອນເຊົ້າໆນີ້ຂຶ້ນມາຫຼາຍເຕີບເນາະ ຕອນເຊົ້າ. ແຕ່ວ່າຕອນນີ້ກໍລົດລົງຫຼາຍເຕີບລະ. ອັນຕົວນີ້ຈະເປັນເຮືອນະ ເຮືອຫາງຍາວເນາະ ທີ່ເພິ່ນບໍລິການນັກທ່ອງທ່ຽວຂີ່ຊົມວິວລຽບຕາມແມ່ນ້ຳຊອງນີ້ເນາະ. ທີ່ເຫັນຢູ່ຕໍ່ໜ້ານີ້ເນາະ ຕໍ່ໜ້ານີ້ເພິ່ນກໍກຳລັງສ້າງຂຶ້ນໃໝ່ເນາະ ໜ້າຈະເປັນໂຮງແຮມ ໂຮງແຮມໃໝ່ເນາະ ແຕ່ກີ້ເຄີຍເປັນເຮືອນພັກເນາະ ເປັນເຮືອນພັກ ແຕ່ວ່າຕອນນີ້ເພິ່ນກໍມ້າງເນາະ ມ້າງ ໜ້າຈະມາ ຍ້າຍມາສ້າງໂຮງແຮມຂຶ້ນເນາະ ຕອນນີ້ນະ ກຳລັງເຮັດບໍ່ທັນແລ້ວເນາະ. ເຮົາຂ້າມຝັ່ງມາເບື້ອງນີ້ເນາະ ມາຍ່າງຊົມວິວ ກໍຈະໄດ້ອີກບັນຍາກາດໜຶ່ງເນາະ. ຂ ຂ້າມມາຝັ່ງນີ້ແລ້ວກໍຈະມີທົ່ງນາເນາະ ແລ້ວກໍຈະໄປທີ່ບລູລາກູນ ໜຶ່ງ ສອງ ສາມເນາະ ໄປປີນຜາເນາະ ມີຜານ້ຳໃສ ຜາເງິນນະ ແລ້ວກໍຜາອື່ນໆອີກນະ ມີຫຼາຍໆຜາ ແຕ່ວ່າມື້ຝົນຕົກນີ້ເນາະ ໜ້າຈະໄປປີນບໍ່ໄດ້ແລ້ວເນາະ ປີນພູປີນຜາເນາະ. ນີ້ເນາະ ເປັນເຮືອ ຊ່ວງນີ້ກໍບໍ່ມີນັກທ່ອງທ່ຽວຫຼາຍປານໃດນະ ກໍເຫັນຢູ່ແຕ່ກໍບໍ່ຫຼາຍເນາະ ເພາະວ່າຈະເປັນຊ່ວງຍາມຝົນນະ ຫຼາຍໆຄົນເພິ່ນກໍຫຼີກລ່ຽງ ຫຼືວ່າຢຸດການໄປທ່ຽວເນາະ. ແຖວນີ້ເນາະຈະເປັນແຖວທ່າເຮືອ ທ່າເຮືອບໍລິການຂີ່ຊົມວິວເນາະ ກໍຈະມີເຮືອຫຼາຍໆເນາະ ໜ້າຈະປະມານຫຼັກຮ້ອຍເນາະ ຮ້ອຍປາຍລຳນະ. ນີ້ເນາະ ເຮືອລຳໜຶ່ງກໍຂີ່ໄດ້ສອງຄົນ. ມັນກໍຈະມີເສື້ອຊູຊີບໃຫ້ເນາະ ເພື່ອຄວາມປອດໄພ. ເຊິ່ງວ່າຕອນນີ້ນ້ຳກໍຍັງປອດໄພຢູ່ເນາະ ລະດັບນ້ຳກໍສາມາດມາຂີ່ເຮືອຊົມວິວໄດ້ຄືກັນນະ. ຈຸດບໍລິການຂີ່ເຮືອຫາງຍາວນະ ນີ້ນະ ຈຸດນີ້ ຢູ່ຝັ່ງເບື້ອງນັ້ນກໍມີນະ ສາມາດມາຂີ່ຢູ່ຝັ່ງເບື້ອງນັ້ນກໍໄດ້ ຂ້າມມາຂີ່ຢູ່ຝັ່ງເບື້ອງນີ້ກໍໄດ້. ນີ້ນະ ຢູ່ຕໍ່ໜ້າມັນໜ້າຈະເປັນຂົວເກົ່າເນາະ ຂົວເກົ່າທີ່ເຮົາສາມາດຂ້າມໄປມາໄດ້ເນາະ ໄດ້ສະເພາະແຕ່ຄົນ ລົດຈັກ ລົດຖີບເທົ່ານັ້ນເນາະ ລົດໃຫຍ່ໄປບໍ່ໄດ້ເນາະ ຈະເປັນຂົວເກົ່າ. ກໍຍັງບໍ່ຖ້ວມເນາະ ຂົວເກົ່າກະໄປມາໄດ້ຢູ່ເນາະ. ເພິ່ນກໍຈະສ້າງຂົວໃໝ່ຂຶ້ນເນາະ ເຮົາໄປຍ່ານລຸ່ມພຸ້ນເນາະ ຈະມີຂົວໃໝ່ນະ ທີ່ເພິ່ນສ້າງຂຶ້ນໃໝ່ເນາະ ເປັນຂົວຊີເມັນນະ. ນີ້ຈະມີຊາວບ້ານເພິ່ນມາຕຶກກະດຸງແດ່ ນີ້ນະ ນ້ຳຂຶ້ນປາຂຶ້ນເນາະ. ໄດ້ຢູ່ບໍ່ເນາະນີ້ເນາະ? ໄດ້ໜ້ອຍດຽວເນາະ. ນີ້ໄດ້ເດ້ບໍ່ໄດ້ເດ້ເນາະ. ໄດ້ຍິນເພິ່ນວ່າຕອນເຊົ້າເນາະໄດ້ຫຼາຍ. ໂອ້ ບໍ່ນ້ອຍແລ້ວ ໄດ້ຫຼາຍແລ້ວນີ້. ນີ້ເພິ່ນຕຶກກະດຸງເນາະ ຕຶກກະດຸງກໍຈະເປັນວິຖີຊີວິດຊາວບ້ານນະ ພູມປັນຍາຊາວບ້ານທີ່ເພິ່ນທຳມາຫາກິນຫາປາເນາະ. ໂອ້ ເດ້ໆໆ ນີ້ນະ ນີ້ສອງໂຕເນາະ ບາດສອງບາດສາມເນາະ. ບາງຊ່ວງນີ້ໄດ້ຍິນເພິ່ນວ່າເນາະ ໄດ້ຍົກຂຶ້ນໄດ້ເປັນໂລເນາະ ປາ. ອໍ ບາງບ້ານໄດ້ເປັນໂລເນາະ ຍົກຈົນບໍ່ຂຶ້ນພຸ້ນເນາະ. ນີ້ນະ ປາກໍປານ້ອຍເນາະ ບໍ່ໄດ້ໃຫຍ່ນະ ປາປະມານລະດັບນິ້ວມືນີ້ເນາະ. ນິ້ວມື 2 ນິ້ວເນາະ. ພໍດີເອົາໄປເຮັດ ເພິ່ນວ່າໄປເຮັດຂະແໜບເນາະ ຂະແໜບກິນນີ້ແຊບໆເລີຍ. ນີ້ນະ ອໍ ກໍມີຕ່າງປະເທດເລີຍນະ ມາເລາະ. ເຮລໂລ ສະບາຍດີ. ນີ້ນະ ເພິ່ນກໍພາກັນມາຍ່າງເລາະຫຼິ້ນເນາະ. ວິວງາມໆຢູ່ຈຸດນີ້. ຕອນໜ້ານີ້ກໍຈະເປັນທົ່ງນາຊາວບ້ານນະ ອ້ອມຮອບໄປດ້ວຍພູຜາປ່າໄມ້ ງາມໆເລີຍນະ. ຢູ່ຕອນໜ້ານີ້ນະ ຈະເປັນຂົວໃໝ່ນະ ທີ່ເວົ້າໄປກ່ອນໜ້ານີ້ນະ ຂົວໃໝ່ທີ່ເພິ່ນສ້າງຂ້າມແມ່ນ້ຳຊອງນີ້ເນາະ. ລົດໃຫຍ່ ລົດບັນທຸກສາມາດໄປໄດ້ນະ ຂົວນີ້ເພິ່ນສ້າງຂຶ້ນກໍໃຫຍ່ເລີຍເນາະ. ຕໍ່ໄປກໍຈະສະດວກສະບາຍແລ້ວເນາະ ລົດໃຫຍ່ ລົດບັນທຸກກໍສາມາດໄປໄດ້. ສ່ວນຕອນນີ້ເພິ່ນກໍເປີດໃຫ້ຂ້າມໄປໄດ້ແລ້ວນະ ຕອນນີ້ນະ. ຊ່ວງກ່ອນນີ້ຍັງບໍ່ເປີດໃຫ້ຂ້າມໄປ 100% ເທື່ອເນາະ. ແຕ່ວ່າຕອນນີ້ເພິ່ນໜ້າຈະແລ້ວແລ້ວເນາະນີ້ເນາະ ໜ້າຈະເຮັດແລ້ວແລ້ວ ເຮັດແລ້ວແລ້ວເພິ່ນກໍເປີດອະນຸຍາດໃຫ້ຜູ້ຄົນສັນຈອນໄປມາສະດວກສະບາຍແລ້ວຕອນນີ້ເນາະ. ສ່ວນໃນເມື່ອກ່ອນນີ້ຈະເປັນຂົວເຫຼັກເນາະ ຂົວເຫຼັກ ຂົວເກົ່າ ລົດບັນທຸກໜັກກໍໄປບໍ່ໄດ້ເນາະ. ນີ້ເນາະ ຢູ່ຕໍ່ໜ້ານີ້ຈະເປັນໂຮງແຮມເນາະ ໂຮງແຮມເພິ່ນກໍຊິວ່າເປີດໃໝ່ກໍແມ່ນເນາະ ເປັນໂຮງແຮມລະດັບສີ່ຫ້າດາວເນາະ. ຕົວນີ້ວິວງາມໆເລີຍຢູ່ຈຸດນີ້ເນາະ. ເດ້ ຍັງບໍ່ເຄີຍມາພັກເນາະ ໂຮງແຮມນີ້ເນາະ ໜ້າຈະແພງສົມຄວນເນາະ. ນີ້ເນາະ ສາມາດມາຊົມວິວເນາະ ເຮົາຂີ່ເຮືອລ່ອງໄປລຸ່ມ ຍ່ານລຸ່ມພຸ້ນປະມານໜຶ່ງ ກໍຈະໄປທີ່ຖ້ຳຈັງນະ. ສາມາດຂີ່ເຮືອຫາງຍາວ ຫຼືວ່າລ່ອງຄາຍັກຄິງໄປກໍໄດ້ເນາະ. ນີ້ເນາະ ລະດັບນ້ຳເນາະ ຢູ່ແຖວນີ້ ລະດັບນ້ຳນີ້ກະຂຶ້ນຫຼາຍພໍສົມຄວນເນາະ ແຕ່ວ່າກະຍັງຢູ່ຂັ້ນປອດໄພເນາະ. ນີ້ຈະມີນັກທ່ອງທ່ຽວ ໄປເຫັນເພິ່ນຂີ່ເຮືອເນາະ. ນ້ຳຊ່ຳນີ້ພໍດີຄັກເນາະ ຂີ່ເຮືອ ພໍດີຄັກເລີຍເນາະ ກໍບໍ່ໄດ້ແຮງເນາະ ນ້ຳພໍດີເນາະ. ຫາກມັກແບບປະຈົນໄພແດ່ ນີ້ນະ ວິວງາມໆເນາະ. ເຫັນມີຊາວບ້ານເນາະ ເພິ່ນມີ ເຫັນຊາວບ້ານມາຂວ້າງແຫ ຕຶກກະດຸງຫາປາເນາະ ຊ່ວງຝົນຕົກນ້ຳຂຶ້ນນີ້ເນາະ. ກະເຫັນຢູ່ຫຼາຍໆຈຸດເນາະ ມັນກະໄດ້ຢູ່ເນາະປາ. ເຫັນເນາະ ໂຮງແຮມນີ້ເນາະ ງາມໆເລີຍ. ສາມາດມາພັກຢູ່ນີ້ກໍໄດ້ເນາະ ມີກາເດີນເນາະ ມີວິວງາມໆເນາະ ຕິດແຄມແມ່ນ້ຳຊອງນີ້ເລີຍ. ຄັນມີໂອກາດເນາະ ໃນອະນາຄົດເນາະ ມີງົບເນາະ ມີງົບຢາກມານອນຈັກຄືນເນາະ. ແລ້ວກໍຈະມີຫຼາຍໆໂຮງແຮມເນາະ ຕັ້ງຢູ່ເຂດນີ້ນະ ລຽບແຄມແມ່ນ້ຳຊອງນະ ຂຶ້ນໄປຍ່ານເໜືອພຸ້ນເນາະ ມີຫຼາຍໆເລີຍ. ອັນນີ້ກໍຈະເປັນອີກໂຮງແຮມໜຶ່ງນະ ບ່ອນ ອໍ ເພິ່ນມາຕຶກກະດຸງແລ້ວນີ້ເນາະ ເຫັນເນາະ ຕຶກກະດຸງເອົາປາ ນີ້ນະ ໜ້າຈະໄດ້ຢູ່ເນາະ. ນະ ຕຶກກະດຸງ ຊົມວິວເນາະ ຄັກໆເລີຍ ງາມເນາະ ຝົນຕົກກໍງາມ. ຫາກມັກຊ່ວງຍາມຝົນ ມັກບັນຍາກາດແບບນີ້ກໍສາມາດມາທ່ຽວວັງວຽງໄດ້ເນາະ ຊ່ວງເດືອນ 6 ເດືອນ 7 ເດືອນ 8 ເດືອນ 9. ແຕ່ວ່າບາງມື້ກໍຈະຝົນຕົກໝົດມື້ເນາະ. ມາຊ່ວງຍາມຝົນນີ້ ຫາກມັກຊ່ວງຍາມຝົນນີ້ກໍສາມາດມາໄດ້ຄືກັນເນາະ. ກໍບໍ່ໄດ້ຕົກທຸກມື້ເນາະ ຝົນນະ ຕົກບາງມື້ເທົ່ານັ້ນ. ນີ້ນະ ວິວງາມໆເນາະ. ບັນຍາກາດໃນມື້ຝົນຕົກເນາະ ຢູ່ທີ່ເມືອງວັງວຽງ ແຂວງວຽງຈັນນີ້ນະ. ກໍເຂດອາໄປໃສ່ກໍຈະຂໍລາຄລິບນີ້ເນາະ ໄວ້ພຽງແຕ່ເທົ່ານີ້ກ່ອນ ແລ້ວກໍຂໍຂອບໃຈທຸກໆທ່ານທຸກຄົນເນາະ ທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມມາຕະຫຼອດ. ແລ້ວເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.